ສປປ ລາວ ບຸກທະລາຍຮັງໃຫຍ່ແກ້ງພະນັນຂ້າມຊາດ, ຈັບໄດ້ຍົກແກ້ງເຖິງ 230 ຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງການບຸກທະລາຍເຄືອຂ່າຍແກ້ງພະນັນອອນລາຍຂ້າມຊາດ, ເຊິ່ງຕໍ່ກັບເຫດການນີ້ເອງກໍສາມາດຈັບໄດ້ທັງໝົດຍົກແກ້ງ 230 ຄົນ, ໃນນັ້ນເປັນຄົນຫວຽດນາມເຖິງ 223 ຄົນ ແລະ ຄົນລາວອີກແປດຄົນ. ອັນນີ້ຖືວ່າເປັນຖານໃຫຍ່ເນາະທ່ານຜູ້ຊົມ, ເຊິ່ງວ່າສະຖານທີ່ຈັບກຸມແມ່ນເກີດຂຶ້ນຢູ່ທີ່ແຂວງຫົວພັນ ສປປ ລາວເຮົາ. ກ່ອນອື່ນເຮົາໄປເບິ່ງວິດີໂອທີ່ຂ້າພະເຈົ້າໄດ້ມາຈາກເພຈຄວາມສະຫງົບເນາະ, ເຊິ່ງເປັນເພຈຂອງເຈົ້າໜ້າທີ່. ການແກ້ໄຂກຸ່ມແກ້ງຫຼິ້ນການພະນັນທີ່ຕ້ອງຫ້າມຢູ່ແຂວງຫົວພັນ. ໃນຕົ້ນເດືອນມີນາ 2026, ກົມໃຫຍ່ຕຳຫຼວດໄດ້ຮັບແຈ້ງຈາກພົນລະເມືອງດີວ່າ ມີກຸ່ມຄົນຕ່າງປະເທດເຂົ້າມາພັກເຊົາຢູ່ແຂວງຫົວພັນ, ເຊິ່ງກຸ່ມດັ່ງກ່າວໄດ້ເຄື່ອນໄຫວລັກເປີດບໍລິການ ແລະ ຫຼິ້ນການພະນັນທີ່ບໍ່ຖືກຕ້ອງຕາມກົດໝາຍ ຢູ່ຂອບເຂດເມືອງວຽງໄຊ, ເມືອງແອດ ແລະ ເມືອງສົບເບົາ. ຫຼັງຈາກນັ້ນ, ກົມໃຫຍ່ຕຳຫຼວດຈຶ່ງໄດ້ລາຍງານຂໍທິດຊີ້ນຳຈາກຂັ້ນເທິງ ແລະ ມອບໃຫ້ກົມຕຳຫຼວດສືບສວນສອບສວນ ສົມທົບກັບກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ແຕ່ງຕັ້ງເຈົ້າໜ້າທີ່ວິຊາສະເພາະລົງຕິດຕາມກວດກາ ແລະ ພິສູດເກັບກຳຂໍ້ມູນຢູ່ພື້ນທີ່ຕົວຈິງຮ່ວມກັນ. ຈຶ່ງຮູ້ໄດ້ວ່າຢູ່ພື້ນທີ່ດັ່ງກ່າວໄດ້ມີການເຄື່ອນໄຫວລັກເປີດບໍລິການ ແລະ ຫຼິ້ນການພະນັນຕ້ອງຫ້າມແທ້ ດ້ວຍຮູບການໂຄສະນາຊອກຫາລູກຄ້າ ແລະ ຖ່າຍທອດສົດໃຫ້ບໍລິການລູກຄ້າຜ່ານສື່ສັງຄົມອອນລາຍ ເປັນຕົ້ນ ເຟສບຸກ ເພຈ, ເວັບພະນັນ ຫຼື ລິ້ງ ທີ່ພວກເຂົາໄດ້ສ້າງຂຶ້ນ, ເຊິ່ງເປັນການລະເມີດກົດໝາຍ ສປປ ລາວ, ເປັນອາຊະຍາກຳຂ້າມຊາດ ແລະ ສ້າງຄວາມບໍ່ສະຫງົບໃນສັງຄົມ. ມາຮອດວັນທີ 26 ມີນາ 2026 ດ້ວຍຄວາມເປັນເຈົ້າການຂອງກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ ຮ່ວມກັບເຈົ້າໜ້າທີ່ກົມຕຳຫຼວດສືບສວນສອບສວນ ໄດ້ແບ່ງກຳລັງອອກເປັນສາມຈຸ ລົງແກ້ໄຂຢູ່ໃນສາມຈຸດພ້ອມກັນ, ສາມາດກັກຕົວເປົ້າໝາຍໄດ້ທັງໝົດຈຳນວນ 231 ຄົນ, ຍິງ 15 ຄົນ, ໃນນັ້ນມີຄົນສັນຊາດຫວຽດນາມຈຳນວນ 223 ຄົນ, ຍິງ 10 ຄົນ ແລະ ຄົນສັນຊາດລາວຈຳນວນແປດຄົນ, ຍິງເຈັດຄົນ, ພ້ອມທັງຍຶດເຄື່ອງຂອງກາງເຊັ່ນ ເງິນສົດ, ກ້ອງວິດີໂອຖ່າຍທອດສົດ, ແທັບເລັດ, ຄອມພິວເຕີໂນ້ດບຸກ ແລະ ອຸປະກອນຫຼິ້ນການພະນັນທີ່ຕ້ອງຫ້າມຈຳນວນຫຼາຍລາຍການ. ສຳລັບເປົ້າໝາຍທີ່ເປັນຄົນສັນຊາດຫວຽດນາມ, ຜ່ານການສືບສວນສອບສວນເຫັນວ່າ ຜູ້ຖືກເສຍຫາຍແມ່ນລ້ວນແຕ່ເປັນພົນລະເມືອງຫວຽດນາມ, ສະນັ້ນຈຶ່ງໄດ້ປະສານສົ່ງຕົວພວກກ່ຽວໃຫ້ເຈົ້າໜ້າທີ່ຕຳຫຼວດຫວຽດນາມໄປດຳເນີນຄະດີຕາມກົດໝາຍຢູ່ ສສ ຫວຽດນາມ ໃນວັນທີ 27 ມີນາ 2026 ຜ່ານດ່ານສາກົນນ້ຳໂສຍ ນາແມວ ເມືອງວຽງໄຊ ແຂວງຫົວພັນ. ສຳລັບເປົ້າໝາຍຄົນສັນຊາດລາວ ແມ່ນມອບໃຫ້ເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງຫົວພັນ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ການລົງແກ້ໄຂກຸ່ມແກ້ງລັກໃຫ້ບໍລິການຫຼິ້ນການພະນັນທີ່ຕ້ອງຫ້າມໃນຄັ້ງນີ້ ແມ່ນໜຶ່ງໃນມາດຕະການສຳຄັນໃນການປາບປາມບັນຫາອາຊະຍາກຳຂ້າມຊາດ ທີ່ຄົນຕ່າງປະເທດລັກລອບເຂົ້າມາອາໄສ ແລະ ນຳໃຊ້ພື້ນທີ່ ສປປ ລາວ ເປັນສະຖານທີ່ໃຫ້ບໍລິການ. ການດຳເນີນການນີ້ເປັນການສະກັດກັ້ນ ແລະ ປາບປາມຈັດລະບຽບສັງຄົມໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ຂໍຮຽກຮ້ອງມາຍັງປະຊາຊົນບັນດາເຜົ່າທຸກຊັ້ນຄົນໃນສັງຄົມ, ຈົ່ງມີສະຕິ, ບໍ່ຫຼິ້ນການພະນັນຕ້ອງຫ້າມທຸກປະເພດ, ບໍ່ອຳນວຍຄວາມສະດວກ ແລະ ບໍ່ອະນຸຍາດໃຫ້ນຳໃຊ້ພື້ນທີ່ຂອງຕົນ ເຄື່ອນໄຫວເປີດບໍລິການຫຼິ້ນການພະນັນທີ່ຕ້ອງຫ້າມ ຫຼື ດຳເນີນກິດຈະການໃດໆທີ່ຜິດຕໍ່ກົດໝາຍຂອງ ສປປ ລາວ. ພ້ອມທັງຊ່ວຍເປັນຫູເປັນຕາ, ຖ້າຫາກພົບເຫັນບັນຫາກໍ່ຄວາມບໍ່ສະຫງົບ ແລະ ປາກົດການຫຍໍ້ທໍ້ຕ່າງໆ, ໃຫ້ລາຍງານຕໍ່ເຈົ້າໜ້າທີ່ເພື່ອດຳເນີນການແກ້ໄຂໂດຍໄວ. ແລະ ທີ່ຜ່ານໄປກໍຈະເປັນຄລິບວິດີໂອທ່ານຜູ້ຊົມ, ກໍຖືວ່າເບິ່ງພາບແລ້ວຖືວ່າເປັນຖານໃຫຍ່ເນາະ, ຖານໃຫຍ່ຢູ່ໃນຫຼາຍເມືອງ, ສາມເມືອງໃຫຍ່ໆຂອງແຂວງຫົວພັນເລີຍ. ແຕ່ວ່າກໍຖືວ່າເປັນເລື່ອງທີ່ດີ ທີ່ວ່າເຈົ້າໜ້າທີ່ຕຳຫຼວດຂອງລາວສາມາດທະລາຍຮັງອັນນີ້ອອກໄປໄດ້, ເພາະວ່າຖ້າຈົ່ງໄວ້ ແນ່ນອນແຫຼະ ຜົນກະທົບມັນກໍອາດຈະເປັນຄົນລາວ ຫຼື ປະເທດເພື່ອນບ້ານເຮົາກໍເປັນໄປໄດ້. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ. ລັດຖະບານຫວຽດນາມເລັ່ງເພີ່ມການນຳເຂົ້າໄຟຟ້າຈາກລາວຢ່າງຮີບດ່ວນ ເພື່ອປ້ອງກັນວິກິດການຂາດແຄນພະລັງງານໃນປະເທດ. ບາດກ້າວນີ້ບໍ່ພຽງແຕ່ຊ່ວຍຮັບປະກັນຄວາມໝັ້ນຄົງດ້ານພະລັງງານໃຫ້ແກ່ຫວຽດນາມເທົ່ານັ້ນ, ແຕ່ຍັງເປັນການຍົກລະດັບຍຸດທະສາດຂອງລາວໃນຖານະຜູ້ສະໜອງພະລັງງານຫຼັກຂອງພາກພື້ນ ທີ່ຈະສ້າງລາຍຮັບ ແລະ ດຶງດູດນັກລົງທຶນເຂົ້າປະເທດຢ່າງຍືນຍົງ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈລາວເອັກເພຣສ. ອີງຕາມການລາຍງານຂອງໜັງສືພິມວຽງຈັນທາມ, ຄຳສັ່ງລ່າສຸດຂອງລັດຖະບານຫວຽດນາມ ເຊິ່ງອອກພາຍຫຼັງກອງປະຊຸມລະດັບສູງ ທີ່ນຳໂດຍທ່ານ ເລ ມິງຮຸງ ລັດຖະມົນຕີຫວຽດນາມ ໄດ້ເນັ້ນໜັກໃຫ້ໜ່ວຍງານທີ່ກ່ຽວຂ້ອງຮັບປະກັນການສະໜອງພະລັງງານບໍ່ໃຫ້ມີການຕິດຂັດ. ມາດຕະການສຳຄັນແມ່ນການເພີ່ມການນຳເຂົ້າໄຟຟ້າຈາກປະເທດເພື່ອນບ້ານ, ໂດຍສະເພາະລາວ ແລະ ຈີນ, ເຊິ່ງສະທ້ອນໃຫ້ເຫັນເຖິງການເພິ່ງພາຊື້ຂາຍໄຟຟ້າຂ້າມພົມແດນທີ່ເພີ່ມຂຶ້ນ. ພ້ອມດຽວກັນນີ້, ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ຍັງໄດ້ມອບໝາຍໃຫ້ເລັ່ງກໍ່ສ້າງສາຍສົ່ງໄຟຟ້າເພີ່ມເຕີມ ເພື່ອສົ່ງກະແສໄຟຟ້າເຂົ້າສູ່ເຂດພາກເໜືອຂອງປະເທດໃຫ້ຫຼາຍຂຶ້ນ, ໂດຍຕັ້ງເປົ້າໝາຍໃຫ້ສຳເລັດໂດຍໄວທີ່ສຸດພາຍໃນປີ 2027. ຂໍ້ມູນລ່າສຸດໄດ້ຊີ້ໃຫ້ເຫັນເຖິງບົດບາດທີ່ສຳຄັນຍິ່ງຂຶ້ນຂອງລາວໃນໂຄງສ້າງພະລັງງານຂອງຫວຽດນາມ. ໜັງສືພິມຕວຍເຈ ໂດຍໄດ້ອ້າງອີງຈາກລາຍງານລັດວິສາຫະກິດໄຟຟ້າຫວຽດນາມວ່າ ໃນໄຕມາດທຳອິດຂອງປີ 2026 ລາວໄດ້ສົ່ງອອກໄຟຟ້າສ້າງສະຖິຕິໃໝ່ເຖິງ 2.92 ຕື້ກິໂລວັດໂມງໃຫ້ແກ່ຫວຽດນາມ, ເຊິ່ງກວມເອົາປະມານ 3.8 ສ່ວນຮ້ອຍຂອງປະລິມານໄຟຟ້າທັງໝົດໃນປະເທດດັ່ງກ່າວ. ຕົວເລກນີ້ສະແດງໃຫ້ເຫັນເຖິງການເຕີບໂຕຢ່າງກ້າວກະໂດດເຖິງ 120 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025 ມີພຽງ 1.33 ຕື້ກິໂລວັດໂມງ, ເຊິ່ງເປັນຜົນມາຈາກການເຊື່ອມຕໍ່ສາຍສົ່ງຂ້າມພົມແດນທີ່ແຂງແກ່ງຂຶ້ນ ແລະ ການເປີດນຳໃຊ້ໂຄງການພະລັງງານທົດແທນໃໝ່ໆໃນລາວ. ນັບຮອດທ້າຍປີ 2025 ທາງການຫວຽດນາມໄດ້ອະນຸມັດການນຳເຂົ້າໄຟຟ້າຈາກ 47 ໂຄງການໃນລາວ ທີ່ມີກຳລັງການຜະລິດລວມເຖິງ 8,260 ເມກາວັດ. ໃນຈຳນວນດັ່ງກ່າວ ມີໂຮງງານຜະລິດໄຟຟ້າທີ່ສົ່ງອອກແລ້ວໃນປີກາຍນີ້ເຖິງ 2,379 ເມກາວັດ, ເພີ່ມຂຶ້ນຈາກ 1,700 ເມກາວັດໃນປີ 2024 ເຊິ່ງຊີ້ໃຫ້ເຫັນເຖິງການຂະຫຍາຍຕົວຢ່າງວ່ອງໄວຂອງໂຄງການຜະລິດໄຟຟ້າເພື່ອສົ່ງອອກ. ໃນຄວາມຄືບໜ້າລ່າສຸດ, ລັດຖະບານຫວຽດນາມຍັງໄດ້ສະແດງທ່າທີເປີດກວ້າງໃນການທົບທວນສັນຍາລະຫວ່າງລັດຖະບານ ແລະ ປັບປຸງແຜນພັດທະນາພະລັງງານເພື່ອຂະຫຍາຍການຊື້ຂາຍໄຟຟ້າຈາກລາວຕື່ມອີກ. ທ່າອ່ຽງນີ້ສອດຄ່ອງກັບເປົ້າໝາຍຂອງລັດຖະບານລາວໃນການວາງຕຳແໜ່ງປະເທດໃຫ້ເປັນຜູ້ສົ່ງອອກພະລັງງານລາຍໃຫຍ່ຂອງພາກພື້ນ, ໂດຍນຳໃຊ້ທ່າແຮງຈາກຊັບພະຍາກອນໄຟຟ້ານ້ຳຕົກອັນມະຫາສານ, ລວມເຖິງການລົງທຶນທີ່ກຳລັງເຕີບໂຕໃນຂະແໜງພະລັງງານລົມ ແລະ ແສງຕາເວັນ. ໃນຂະນະດຽວກັນ, ຫວຽດນາມຍັງໄດ້ກຽມນຳໃຊ້ມາດຕະການສຳຮອງໃນໄລຍະສັ້ນ ເຊັ່ນ ການກຽມນຳໃຊ້ໂຮງງານໄຟຟ້າລອຍນ້ຳເພື່ອແກ້ໄຂບັນຫາສະເພາະໜ້າໃນເຂດອຸດສາຫະກຳພາກເໜືອ. ຄຽງຄູ່ກັນນັ້ນ, ຄຳສັ່ງດັ່ງກ່າວຍັງຮຽກຮ້ອງໃຫ້ມີການເພີ່ມປະສິດທິພາບດ້ານພະລັງງານ, ໂດຍຜ່ານການປຸກລະດົມການປະຢັດໄຟຟ້າ ແລະ ຂະຫຍາຍລະບົບໂຊລາເຊວເທິງຫຼັງຄາທີ່ມາພ້ອມກັບລະບົບກັກເກັບພະລັງງານ. ແຕ່ເຖິງຢ່າງໃດກໍຕາມ, ການນຳເຂົ້າໄຟຟ້າຈາກລາວຍັງຄົງຖືກມອງວ່າເປັນທາງອອກທີ່ຍືນຍົງ ແລະ ສຳຄັນທີ່ສຸດ ສຳລັບການຕອບສະໜອງຄວາມຕ້ອງການໃນໄລຍະກາງ ແລະ ໄລຍະຍາວ. ເມື່ອການເຊື່ອມໂຍງພະລັງງານໃນພາກພື້ນມີຄວາມເລິກເຊິ່ງ, ການເປັນຄູ່ຮ່ວມມືດ້ານພະລັງງານລະຫວ່າງລາວ ແລະ ຫວຽດນາມ ຈະກາຍເປັນເສົາຫຼັກສຳຄັນທີ່ປ່ຽນແປງໂສມໜ້າພະລັງງານຂອງພາກພື້ນອາຊີຕາເວັນອອກສຽງໃຕ້ໃນອະນາຄົດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.